ຫ້ເຊົາກິນນົມໃສ່ເຕົ້າເດີນີ້. ລູກເຮືອນໃດທີ່ຍັງບໍ່ທັນໄດ້ອອກເຕົ້ານົມນະ ເອົາວິທີນີ້ໄປໃຊ້ ຮັບຮອງເລີຍວ່າເຫັນຜົນແນ່ນອນ ເພາະວ່າລູກເຮືອນນີ້ນະ ໃຊ້ມື້ທຳອິດກໍຄືອອກເລີຍເຕົ້ານົມ. ອາລິສຫັ້ນນະ ລາວຈະເປັນຄົນທີ່ແບບວ່າ ໄປໂຮງຮຽນລະກິນປ໋ອງ ແຕ່ວ່າກັບມາບ້ານດ້ວຍຄວາມທີ່ແບບພໍ່ຕູ້ແມ່ຕູ້ເອົາໃຈເນາະ ກໍຈະຂັດກິນນົມໃສ່ເຕົ້າແມ່ນບໍ່? ແມ່ກໍຫາຫຼາຍວິທີ ແລ້ວກໍມີໝູ່ຫຼາຍໆຄົນ ແລ້ວກໍເບິ່ງຢູ່ໃນອິນເຕີເນັດເນາະ ເຂົາເຈົ້າກໍແນະນຳວ່າເອົາເຂົ້າສານໃສ່ແມ່ນບໍ່? ເອົາເຂົ້າສານໃສ່ໃນເຕົ້າ ແຕ່ບັງເອີນວ່າລູກເຮືອນນີ້ຫັ້ນນະ ຮູ້ດີ ເອົາເຂົ້າສານໃສ່ແມ່ນບໍ່ໄດ້ຜົນ. ອັນທີ່ຈະໄດ້ຜົນແມ່ນນີ້ເລີຍ ເມັດງາທຸກຄົນ ມັນຈະເປັນເມັດດຳໆແບບນີ້ນະ ເມັດນ້ອຍໆແບບນີ້ເນາະ ແລ້ວເວລາທີ່ເຮົາໃສ່ປຽກໆແບບນີ້ນະ ປະໄວ້ມື້ສອງມື້ ມັນຈະເປັນແບບບານໆອອກແມ່ນບໍ່? ແລ້ວມັນຈະຄືຕົວໜອນເລີຍ. ຈັບແບບນີ້ໄປໃຫ້ລາວເບິ່ງເນາະ ແລ້ວກະຖອກນົມໃສ່ ແລ້ວບອກວ່າເຕົ້ານີ້ນະມີໜອນ ລູກຊິກິນບໍ່? ເພິ່ນກະສັງເກດເບິ່ງ ປາກົດວ່າໄດ້ຜົນ ອອກເລີຍ. ອາລິສເລົ່າໃຫ້ເຂົາເຈົ້າຟັງເບິ່ງດູ ເປັນຫຍັງລູກຈັ່ງຍັງບໍ່ກິນນົມໃສ່ເຕົ້າ? ເພາະວ່າມັນມີຕົວໜອນນີ້ ເຫັນບໍ່ນີ້? ເອີຍ ຢ້ານ. ກິນແລ້ວເປັນຈັ່ງໃດ ເຕົ້າມີຕົວໜອນນີ້? ໄອເລີຍ. ໄອເລີຍ. ຕົວໜອນມັນໄປຈຶໃສແດ່? ຈຶແຂ້ວ ຈຶອີງ ຈຶຄໍ. ອຸ້ຍ ລູກກໍເລີຍເຊົາແມ່ນບໍ່? ແມ່ນ. ລູກກໍກິນໃສ່ປ໋ອງເອົາສະບາຍແມ່ນບໍ່? ແມ່ນເດ້. ເອົາ ຜູ້ໃດກິນໃສ່ເຕົ້າຢູ່ນະ ເຊົາເດີແມ່ນບໍ່? ແມ່ນ. ບອກເຂົາເຈົ້າດູ ໃຫ້ເຊົາກິນນົມໃສ່ເຕົ້າຫັ້ນ. ໃຫ້ເຊົາກິນນົມໃສ່ເຕົ້າເດີນີ້. ມັນມີຕົວໜອນນີ້. ເອີຍ ຢ້ານ. ເອີຍ ຢ້ານຈັ່ງໃດກໍລ້າງບໍ່ອອກ. ລ້າງບໍ່ອອກເລີຍ. ແມ່ນ. ມັນຕິດຢູ່ໃນນີ້. ມາມີກໍຢ້ານ. ມັນມັກດູດເຂົ້າໄປອະ ແລ້ວມາມີກໍໂຍຍລົງໄປ. ຢາກໃຫ້ມັນເປັນປົກກະຕິຄືເກົ່າ. ແມ່ນບໍ່? ແມ່ນ. ມັນແປວ່າຫຍັງ? ເອົາ ກໍມາມີເວົ້າຊຸມື້ເດ້ ມາມີກໍວ່າມັນເປັນປົກກະຕິ. ມາມີວ່າຈັ່ງຊັ້ນ. ວ້າຍ.